ຍືດເລີຍທ່ານລັດຖະມົນຕີກະຊວງກອງເຕ ຈີຄໍເສດຖະກິດ ໝູນຕໍ່ຕໍ່ກັບພັດທະນາຕໍ່ຕໍ່ຄະນະເຕົາຕະໝູນຕ້ອນຈິວລຸເຮົາເລີຍຍອດຕອນແຕ່ຫ້ອງງານປົງແຕ່ງຕອງ. ນຸຕິອີລູກອງລີດູຈອງອອດເທນັງເກົ້າ ອອນນອຍໂຈເຊັນພຣາບັດ ຫຼືທ່ານລັດຖະມົນຕີກອງເຕ ເສດຖະກິດ ໝູນຕໍ່ຕໍ່ກັບຈີຄໍພັດທະນາ ພຽກຄະນາ ເທຍເນຍເພົາ ສິລິພອນ ສຸພັນທອງ ຫຼືທ່ານປະຈື່ ສະຫຼອງພະບາງ ມົວໂຕຊາເຈນແຕ່ກະຊວງ ມົວໂຕຊາເຈນແຕ່ໂຊຊຽວ ເພິ່ນກັນ ມົວເຟິງຊວນໄດ້ແສງ ຕອງຈະໝູນຕ້ອນຈີນ ຈີຊົວ ລະຫ້ອງງານປົງແຕ່ງຕອງ ເທີນນາກອນ ເທຍຍະຕົວ ເທົາເຈເກີ ເຕັກນິກວິຊາຊີບ ຍອດຕອນ ຮູ້ຈອປັກຄັນມັງສະງັນ ຍອດຕອນເຕີກິດຈະການຫາຍຊອກກາປົງແຕ່ງຕອງ ລີຈານນອປອດ ຕອງຫາເຕຄຸຍກິດຈະກຳເຕີໜຶ່ງສະເຕຊາວ ຈັ່ງແຈ້ງມາຍໍສະພາບເອີລົບ ຫົວເຕົາຜະລິດຈອນຕອງລາວຈະໝູ່ມົວຍອດເຕົາສະເຕຊາວ ທີ່ພາກພື້ນລາວຍອດເຕົາເຮົາປະລຸເຕຊາວ ຈອກເກມົວວ່າຫົວຊຸນຈະລອມມູນທອດເຕົາ ຈອເຕຊາວຍອດເຕົາທະວີບເອີລົບ ລູຊິຫານອຍະໂຍທິນ ເວສພົງ ຕົວເທົາຫ້ອງງານປົງແຕ່ງໄມ້ສຳເລັດຮູບ ຖືນາກອນ ເທຍຍະຕົວ ເທົາເຈເກີ ເຕັກນິກວິຊາຊີບ ຜູ້ເຕົາໝູ່ລູປອດ ຕໍ່ໃຈຕໍ່ຄົວໝູ່ຕໍ່ກະຈອງ ຈັ່ງແຈ້ງມາຍະຕໍ່ຕໍ່ໃຈ ຍະໂຈຊັນ ພຣາທັສ ຫຼືທ່ານລັດຖະມົນຕີກະຊວງກອງເຕ ເສດຖະກິດ ໝູນຕໍ່ກັບຈີຄໍພັດທະນາ ຕໍ່ຄະນະອົດເຕົາຕະໝູນຕ້ອນຈີຍອດຕອນແຕ່ລູກຫ້ອງງານປົງແຕ່ງຕອງນອ ລູກຫ້ອງງານປົງແຕ່ງຕອງນອຍອດຕອນ ຮູ້ຈອປັກຄັນເມືອງສະງັນ ສະຫຼອງພະບາງ ເຕົາຕັ້ງຈາເຊີຕອນ ນຸຕິຈີ ລູຫຍິງລີດູຈອງອອດເຊຍເກົ້າຈົວ ລູກຫ້ອງງານໂອເກຈາຈອນເຕີກົມອາຊີວະສຶກສາ ກະຊວງຕ້ອນທີ່ການກິລາ ວັນແຕ່ຍອດຕັ້ງຈາໝູ່ເຈເກີ ຫາຍຊອກຫ້ອງງານປົງແຕ່ງຕອງ ລີຕອງລະນອປອດ ເຕົາຫາເຕຍ ກູຍໍອີສະຖານທີ່ຈະລະຊີຕໍ່ກັບພັດທະນາສີມືແຮງງານ ຊົວຈີລີຈອງອອດເຊຍເກົ້າເປົາຫຼໍ່ເລີ ລູກສົນນອຍະລູກສົນເຕົາຕັ້ງຈາປະຕິບັດໝູ່ໂດຍຫຼັກສູດແຕ່ກະຊວງແຮງງານ ທີ່ສະຫວັດດີການຊີໜຶ່ງຍອດເຕົາເຮົາປະເທດຊາດເຕົາຈໍເຕີ ຈີທະນາກົດຈີເຕົາມົວກາທົດສອບຫາຍຊອກກາຢັ້ງຢືນມາດຕະຖານສີມືແຮງງານໂດຍການປົງແຕ່ງໄມ້ຍອດຕອນແຕ່ລູກຫ້ອງງານນອ ສ່ວນເຕົາຍະໂຍທິນ ເວດສະພົງ ກູເຕົາໝູ່ລູປອດຫາຍຊອກ ລູກຫ້ອງງານປົງແຕ່ງຕອງສຳເລັດຮູບ ຖືນາກອນ ເທຍຍະຕົວ ເທົາເຈເກີ ເຕັກນິກວິຊາຊີບ ເຮັດກູເຕົາໝູ່ລູປອດ ຫາເຕຍກູຍໍເຕົາໃຈເກປອດ ຈອງລອງແຕ່ລັດຖະບານຍອດເຕົາເຮົາປະເທດຊາດຈອກເກມົວວ່າຫົວຊຸນຈອງລາວ ລູຊິຫານອຍະເຕົາໝູ່ລູປອດ ຕໍ່ເປຕຸຊາຊໍຫາເຕຍ. ກິດຈະກຳມື້ນີ້ແມ່ນກິດຈະກຳເພິ່ນລົງມາ ຄະນະລົງມານີ້ກໍລົງມາຕິດຕາມການສະໜັບສະໜູນໂຄງການ ແຟກຕີ VPA ນີ້. ໂຄງການ ແຟກຕີ VPA ເຂົາເອີ້ນວ່າການປັບປຸງສະພາບແວດລ້ອມເລື່ອງໄມ້ນະ ໃຫ້ເຂົ້າອັນຢູ່ໃນລະບົບ ແລະ ສາມາດສົ່ງສິນຄ້ານີ້ໄປຕະຫຼາດ EU ໄດ້ ແລ້ວກະຜູ້ຈະເຂົ້າໄປສະໝັກຢູ່ໃນວຽກໂຕນີ້ ກະແມ່ນວ່າເວົ້າເລື່ອງອັນແມ່ນແບບສະໝັກໃຈ ໂຮງຈັກໂຮງງານແບບສະໝັກໃຈ ສາມາດເຂົ້າໄປຢູ່ໃນໂຄງການໂຕນີ້ ບໍ່ແມ່ນເພິ່ນຈະມາບັງຄັບອີ່ຫຍັງ ລົງ ແລະ ການສະໜັບສະໜູນ ເພາະວ່າໂຄງການໂຕນີ້ໄດ້ຍິນວ່າຂ້າພະເຈົ້າກໍໄດ້ລວມຢູ່ໃນຫັ້ນເນາະ ໄດ້ຮ່ວມມານີ້ກໍເປັນສິບໆປີແລ້ວ. ອັນນີ້ແມ່ນເພື່ອເປັນການຢັ້ງຢືນທີ່ມາຂອງແຫຼ່ງທີ່ມາຂອງໄມ້ທີ່ຖືກກົດໝາຍ ແລະ ພວກຕະຫຼາດ EU ເຂົາຊິນຳສິນຄ້າເຂົ້າໄປນີ້ນະ ສິນຄ້າເຂົ້າໄປໃນຕະຫຼາດ EU ເຂົາຕ້ອງເບິ່ງ ເຂົາຕ້ອງກວດສອບລະບົບທີ່ມາຂອງໄມ້ ເປັນຕົ້ນກໍແມ່ນຕິດຕາມໄມ້ສົ່ງເຂົ້າສົ່ງອອກ ຄືຕົວຢ່າງໄມ້ສັກເຮົາຕັດຢູ່ໃສ ເຮົາອອກມາຢູ່ໃສ ເຮົາຕ້ອງມີການບັນທຶກຈົດແຕ້ມເຂົ້າສູ່ຂະບວນການຜະລິດແຕ່ຕົ້ນຈົນຮອດ ໄປຮອດຫຸ້ມຫໍ່ການຄູ່ຂະບວນ ແລ້ວກໍອອກມາຈະມີຂະບວນການຕິດຕາມເປັນເອກະສານ ແລະ ລົງໄປຢູ່ໃນລະບົບທີ່ເພິ່ນຈະມີລະບົບຕົວໜຶ່ງຕັ້ງໃຫ້. ຈັ່ງຊັ້ນແຫຼະ ບັນດາຜູ້ປະກອບການ ບັດນີ້ ຜູ້ໃດທີ່ວ່າຢາກເຫັນອະນາຄົດທີ່ວ່າສົ່ງໄມ້ໄປຕະຫຼາດສາກົນນີ້ນະ ຕ້ອງໄດ້ເຂົ້າໃຈໃນລະບົບນີ້.